ສະບາຍດີເນາະ, ກໍຄືສຳລັບວິດີໂອນີ້ຈະມາສອນຄັດລອກລິງ Affiliate ຂອງ Lazada ເນາະ ໄປແຊເພື່ອຮັບລາຍໄດ້ເນາະ. ຄັດລອກລິງແນວໃດເນາະ, ໃຫ້ເຮົາມາທີ່ Lazada Affiliate ແລະ ຫຼັງຈາກນັ້ນກະຫາສິນຄ້າທີ່ເຮົາຕ້ອງການໂພສ ຫຼືວ່າເຂົ້າມາບ່ອນທີ່ສິນຄ້າເນາະ ແລ້ວກະເລື່ອນຫາສິນຄ້າທີ່ເຮົາຕ້ອງການ ກະປະມານນີ້ເນາະ. ຖ້າເຮົາຕ້ອງການສິນຄ້າໂຕໃດ ກະໃຫ້ເຮົາຄລິກຄຳວ່າ Earn ເນາະ. ຄ່າຄອມມິດຊັນກໍຄື 3.38 ບາດເນາະ, ກໍຄືຄລິກເຂົ້າໄປເລີຍ ແລະ ຫຼັງຈາກນັ້ນເນາະ ກໍຄືເຮົາສາມາດບັນທຶກຮູບພາບເນາະ, ຄລິກບັນທຶກຮູບພາບໄວ້ ແລະ ເຮົາສາມາດຕິກຖືກທັງໝົດເນາະ ຂອງຮູບພາບ ມັນຈະໄດ້ທັງສາມເລີຍ ແລະ ຫຼັງຈາກນັ້ນໃຫ້ເຮົາ Copy Share ໄປເລີຍ, ຄັດລອກຂໍ້ມູນ ຄັດລອກລິງເລີຍ ປຶບ ແລ້ວກໍໄປວາງໃນໂພສກ່ອນ. ເມື່ອໄດ້ລິງໂຕນີ້ແລ້ວເນາະ ກໍສາມາດເຂົ້າມາຄັດລອກຂໍ້ມູນໄປ ແລ້ວກະມາວາງໄວ້ຢູ່ Notepad ວາງໃສ່ ແລະ ລຶບໂຕລິງໂຕນີ້ອອກ. ກະຖືວ່າສຳເລັດເນາະ, ສາມາດ Copy ເອົາໂຕນີ້ໄປໂພສໄດ້ ປະມານນີ້.